ມີວຽກມີງານກໍແນະນຳມາເດີ ໃຈທັງຫຼາຍທຸກທ່ານ ແນະນຳມາແດ່. ໂດຍ. ຢາກເຮັດຫັ້ນແຫຼະວຽກນີ້ ບໍ່ຢາກຢູ່ຊື່ໆ ຢາກທຳມາຫາກິນນີ້ແຫຼະ ພໍໄດ້ລ້ຽງປາກລ້ຽງທ້ອງນີ້ແຫຼະ. ເຂົ້າໃຈຢູ່. ບໍ່ໄດ້ຄິດຫຍັງດອກ ບໍ່ໄດ້ມີຫຍັງດອກ ຢາກໄປຫາລ້ຽງປາກລ້ຽງທ້ອງ. ຄັນ FC ວ່າແຕ່ກີ້ຄືບໍ່ໄປ ວ່າຊັ້ນ ແຕ່ກີ້ຜູ້ຂ້າກໍສູ້ມາທັງຊີວິດໄດ້. ເຈົ້າເຂົ້າໄປອ່ານເຫັນຄອມເມັນຈັ່ງຫັ້ນບໍ່? ໂດຍ. ແຕ່ເພິ່ນຖາມວ່າແຕ່ກີ້ຄືບໍ່ ວ່າຫຼາຍຄົນທີ່ນ້ອງຜູ້ຊາຍ ຄອມເມັນເພິ່ນບອກວ່າປູກພິກ ປູກເຂືອ ປູກພິກມະເຂືອ ນີ້ກໍໄກ່ເດ້ ປູກໄກ່. ໄກ່ມັນກໍຕໍ່ເປັນດອກຄືເກົ່າ. ແມ່ນຢູ່ ເຮົາກໍຊິຖາມເຈົ້າຢູ່ FC ຫຼາຍຄົນກໍແນະນຳມາເນາະ ຢາກໃຫ້ປູກຜັກປູກຫຍ້າ ປູກນັ້ນປູກນີ້. ປູກຫຍ້າ ຖ້າເຮົາປູກຜັກປູກຫຍ້າ ເຮົາກໍຕ້ອງເຮັດຮົ້ວເຮັດສວນເໝືອນກັນ. ໂດຍ. ເຮັດກັນໄກ່ມັນ ແລ້ວໄກ່ເພິ່ນຊິໄປຢູ່ໃສລະບັດນີ້? ຕໍ່ໄປນີ້ເຮັດຮົ້ວແລ້ວກໍກັນບໍລິເວນໄກ່ເພິ່ນຢູ່ໃນນີ້ແລ້ວ ເຮົາຊິ ມັນເປັນດອກຂາວໆຂຶ້ນມານີ້ ມັນກໍບໍ່ພໍເປັນໝາກຍ້ອນນີ້. ໄກ່ກະຈິກ ໄກ່ກະຕອດ ເຮົາກໍຫ້າມບໍ່ໄດ້ ມັນເດ້ນີ້ ໄກ່ຈິກບໍ່ໄດ້ເດ້ນີ້ໝາກນີ້. ຕົວຢ່າງໝາກເຜັດເນາະ. ໂດຍ. ປູກໝາກເຜັດຍັງປູກບໍ່ໄດ້ເນາະ. ເຫຼືອແຕ່ຄວັນນີ້ ໄກ່ຈິກໄປໄດ້ນີ້ນະ. ກັບອີກເລື່ອງໜຶ່ງ FC ເພິ່ນວ່າ ຄືວ່າເຫັນໝາຂຶ້ນເທິງເຮືອນບໍ່? ແມ່ນ. ຂຶ້ນຕະຫຼອດບໍ່ເຮືອນນີ້ ໝານີ້? ຂຶ້ນຕະຫຼອດ. ອໍ. ກໍຫ້າມບໍ່ໄດ້ອີກ ອັນນີ້ກໍໄດ້ ຫ້າມໄວ້ຜິດກັນໂລດ. ຫ້າມເອື້ອຍບໍ່ໄດ້. ວ່າສຸດແຕ່ບໍ່ຢາກໃຫ້ຂຶ້ນແຫຼະ ແຕ່ວ່າມັນກໍຂັດລາວບໍ່ໄດ້ຫັ້ນນະ. ອໍ. ກໍຄື FC ເພິ່ນຮູ້ຫັ້ນແຫຼະ. ຍ້າຍໄປໄວ້ຢູ່ໃສ? ຮະ? ບໍ່ ບລັອກນີ້ຍ້າຍໄປໄວ້ຢູ່ໃສ? ບໍ່ໃຫ້ຖືກ. ນັ້ນແຫຼະ ເຮົາກໍຍັງວ່າ ຄັນທາງທີ່ດີເຮົາຄິດວ່າໄວ້ຢູ່ນີ້ ໄວ້ຢູ່ບ່ອນໃກ້ນີ້ ຄວາມຄິດຫາໄວ້ແທນ. ມັນກໍຊິຮັ່ງຄືເກົ່າຫັ້ນແຫຼະນະ. ຫຶ? ເອົາ ພີ່ນ້ອງເອີຍເນາະ ເປີດພາບຂຶ້ນມາໃນຍາມແລງໆ ໃນມື້ນີ້ເນາະ. ທາງລຸງອາດເພິ່ນກໍເຮັດຫຍັງເດ້ ທາງນັ້ນພີ່ນ້ອງເນາະ. ເຫັນເສື້ອສີເຫຼືອງໆ ພີ່ນ້ອງ. ແຈ້ງຢູ່ບໍ່ລະພີ່ນ້ອງເນາະ. ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວພີ່ນ້ອງເອີຍ. ມາພົບມາພໍ້ກັນຊ່ວງແລງໆ ບັດນີ້ພີ່ນ້ອງເນາະ. ຫຼັງຈາກທີ່ວ່າແລ້ວວຽກແລ້ວງານແລ້ວ ນ້ອງພັດໄຊກໍໄດ້ກ່ຽວເຂົ້າມາທາງອ້າຍອາດເພິ່ນອີກຄືເກົ່າພີ່ນ້ອງເນາະ. ຢ້ານ FC ເພິ່ນຄິດຮອດຄິດເຖິງອ້າຍອາດພີ່ນ້ອງເອີຍ. ທີແລກວ່າຊິບໍ່ໄດ້ເຂົ້າມາແຫຼະພີ່ນ້ອງເນາະ ສອງຈິດສອງໃຈຢູ່. ພ້າວແດ່ພີ່ນ້ອງເອີຍ ພ້າວ. ມື້ນີ້ກໍເປັນວັນສິນໃຫຍ່ແດ່ ຊິໄປບູຊາແດ່ພີ່ນ້ອງເນາະ ຢ້ານມັນຄ່ຳ. ໄປບູຊົມບູຊາ ໄປຮັບນ້ອງສາວເພິ່ນເລີກວຽກແດ່ພີ່ນ້ອງເອີຍ. ມາກໍແບບພໍດີກະເທີນພີ່ນ້ອງເນາະ. ມາກໍໄດ້ 5 ໂມງເຄິ່ງກໍອອກໄປ ອັນນີ້ກໍ 5 ໂມງປາຍແລ້ວພີ່ນ້ອງເນາະ. ສ່ຳເຄິ່ງແຫຼະ 5 ໂມງ 20 ແຫຼະພີ່ນ້ອງເອີຍເນາະ. ບັດນີ້ນ້ອງສາວເພິ່ນເລີກວຽກກໍ 5 ໂມງເຄິ່ງ 5 ໂມງ 30 ພີ່ນ້ອງເນາະ. ພໍດີແບບພໍກະເທີນພີ່ນ້ອງເອີຍ ເວົ້າງ່າຍໆ ກະຫາຍໄປ ບໍ່ເວົ້າຫຍັງຫຼາຍພີ່ນ້ອງເນາະ. ພາໄປເບິ່ງທາງພຸ້ນ ໂຮງງານເພິ່ນເດ້ເນາະ. ນີ້ ຮົ້ວລາວກໍລາວສານໄມ້ໄຜ່ເອົາພີ່ນ້ອງເນາະ. ກໍເຮັດໄປນີ້ແຫຼະພີ່ນ້ອງເນາະ. ຮົ້ວລາວ ສົມມຸດວ່ານັ້ນນີ້ ລົມຂອງລາວ ລາວຫາຍເດ້ນີ້ເນາະ ໄປເລະໆຢູ່ພີ່ນ້ອງເອີຍ. ຮົ້ວລາວ ເຮັດກັນເປັດກັນໄກ່ຊື່ພີ່ນ້ອງເນາະ ດີກວ່າບໍ່ເຮັດເດ້. ເຄື່ອງຂອງລາວກໍໄດ້ ນຳມັນນີ້ຂຸດອອກມາ ເປັນຄອງອອກມາ. ຕອນນີ້ລາວບໍ່ຂຸດລົງເລິກອີກເນາະ. ປິກລົງໃຫ້ໜ້າເລີຍ. ເຮັດວິດຢູ່ບໍ່ລະບັດນີ້ເນາະ? ເດີ ວິດຢູ່ບໍ່? ລົດນ້ອງພັດໄຊ. ຢູ່ເນາະ ແລ້ວຊິໄປຍ້າຍລົດໃຫ້ເພິ່ນພີ່ນ້ອງເນາະ ຄັນວ່າບໍ່ວິດ. ປາໂທ້ ຮູບເພື່ອງ ເພື່ອງ ໂອ້ ທາງນັ້ນກໍຄຶ້ມຟ້າຄຶ້ມຝົນມາອີກແລ້ວພີ່ນ້ອງເນາະ. ຕິແຕ່ບໍ່ຄ່ຳບໍ່ ນີ້ຊິອ້າລົງມາອີກແລ້ວບໍ່ຈັກນີ້ເນາະ. ທາງກຳລັງຊິແຫ້ງແດ່ ກຳລັງວ່າແດດແລ້ວຊິ ທາງກໍເລີ່ມແຫ້ງແດ່ວ່າ. ລາວເຮັດໄດ້ຫຼາຍເຕີບເລີຍ ຫົວເນາະ ສຸດພາກໜຶ່ງພີ່ນ້ອງເອີຍ. ຍັງແຕ່ຂ້າງນີ້ເດເນາະ ຍັງເຫຼືອໜ້ອຍໜຶ່ງນີ້ພີ່ນ້ອງເອີຍ. ໂອ້ ໄມ້ສັງລາວກໍມ້ຽນຊິແລ້ວແລ້ວນີ້ເນາະ. ແປນແລ້ວພີ່ນ້ອງເອີຍ ໄຮ່ນີ້ກະ. ເອົ້າ ສະບາຍດີເດີລຸງອາດ. ສະບາຍດີເດີ ບ່າວໄຊເດີ. ໂດຍ ຍັງຄືສຽງແຫບແທ້ບາດນີ້? ກິນບັກມ່ວງ ກິນບັກມ່ວງ. ສະບາຍດີເດີ ບ່າວໄຊເດີ ສະບາຍດີເດີ FC ບ່າວໄຊ ສະບາຍດີ. ໂດຍ ຕິດຄໍບໍ່? ມຶງຕິດຄໍ. ແລ້ວວຽກແລ້ວບໍ່ມື້ນີ້? ແມ່ນ ແລ້ວແລ້ວ ແຕ່ກໍຍັງບໍ່ແລ້ວຄັກ ຍັງຊິລົງໄປບູຊາວັນສິນໃຫຍ່ເດ້ມື້ນີ້. ລຸງອາດບໍ່ໄດ້ບູຊາບໍ່? ບໍ່. ໄປບູຊາ ທຳມະດາ. ໄປນຶກເຖິງພະທຳພະສົງ ໂດຍ ພໍ່ອີ່ແມ່ ສິ່ງສັກສິດ ເຈົ້າທີ່ເຈົ້າທາງ ແລ້ວກະພໍແລ້ວ. ໄຫວ້ພະຊຸມື້ເດ້ລຸງອາດກໍໄດ້. ອໍ ດີແລ້ວເນາະ. ໄຫວ້ພະກ່ອນນອນ ແລ້ວກໍນັ່ງສະມາທິ. ໂດຍ ດີແລ້ວ ຄັນເຮັດໄດ້ເນາະ ເຮັດໄດ້ທຸກມື້ແຮ່ງດີພີ່ນ້ອງເອີຍ. ແບບນີ້ເຮົາຈັກປ່ອຍວາງເນາະ. ບາງມື້ກໍລືມກໍມີ. ກໍບໍ່ວ່າຊຸມື້. ມື້ໃດຢາກນອນແຮງໆ ບໍ່ຫຼັບເລີຍບໍ່? ໂດຍ. ຄັນເຮົາໄດ້ນັ່ງສະມາທິຄືອັນນັ້ນນີ້ກໍຊິເຮັດໃຫ້ສະບາຍໃຈຂຶ້ນໄດ້ເນາະ. ນ້ອງບ່າວໄຊກໍເຮັດທຸກມື້ພີ່ນ້ອງເອີຍ ແຕ່ກໍບາງມື້ຄືກັນກັບລຸງອາດເວົ້າຫັ້ນແຫຼະ ບາງມື້ ມື້ໃດຫຼັບກໍບໍ່ໄດ້ເຮັດພີ່ນ້ອງເອີຍ. ມື້ໃດເຮົາລືມ ບາງມື້ກໍ ມື້ໃດເມື່ອຍແຮງ. ໄມ້ນີ້ກໍເພິ່ນເກັບຂຶ້ນມາຊິເບິດແລ້ວເນາະ. ໂດຍ. ເພິ່ນເກັບຜູ້ດຽວເພິ່ນບໍ່ນີ້? ໂດຍ. ເອົາ ເກັ່ງຢູ່ໄດ໋ລາວກໍເນາະ. ບໍ່ສະບາຍກໍຍັງເຮັດເຊີຍລາວ. ໄຄຂຶ້ນແລ້ວບໍ່? ລາວໄຄຂຶ້ນແລ້ວບໍ່? ເຂົ້າໄປໃນບ້ານເລີຍ. ບໍ່ຢູ່ຊ້ຳບໍ່ນີ້? ບໍ່ຢູ່. ເຂົ້າໄປແຕ່ດົນແລ້ວ? ດົນເຕີບແລ້ວ. ໂອ້ ລຸງອາດຢູ່ຜູ້ດຽວ? ດຽວ. ເປັນຈັ່ງໃດ ໃຫ້ຫາງານໃຫ້ເຮັດໄດ້ຢູ່? ຮະ? ຫາວຽກໃຫ້ເຮັດ. ເລື່ອງໄດ້ ມັນກໍຊິໄດ້ຢູ່ດອກ ແຕ່ວ່າຖ້າທາງເບິ່ງອ້າຍຕຽງກ່ອນ ຄືເຮົາເວົ້າຫັ້ນແຫຼ້ວ. ໄດ້ແມ່ນບໍ່? ຮະ? ໄດ້ແມ່ນບໍ່? ເຮົາຍັງບໍ່ໄດ້ໄປຫາ ແຕ່ຄະແນນມັນໄປຫາກໍຄືຊິໄດ້ຢູ່ດອກ ວຽກງານກະ ແຕ່ວ່າຖ້າຖາມອ້າຍຕຽງກ່ອນຫັ້ນນະ. ແຕ່ມີ FC ຄອມເມັນມາຢູ່ບໍ່? ຮະ? ມີຢູ່ຫຼາຍຄົນຢູ່ດອກ ຄອມເມັນມານັ້ນນີ້ ວ່າຢາກໄດ້ນະ. ເພິ່ນຄອມເມັນເຂົ້າມາແບບໃດ? ແບບມັນ ແບບວ່າມີແວວວ່າຊິໄດ້ງານເຮັດຫຍັງ. ໂອ້ ທາງ FC ນີ້ບໍ່ເຫັນ ບໍ່ມີ FC ນີ້. ຫຼາຍຄົນກໍວ່າຢ້ານອັນເຈົ້າໄປເຮັດບໍ່ໄດ້ ແລະຢ້ານແບບວ່າເພິ່ນບໍ່ຮັບ ແບບວ່າອັນເຮົາມີໂລກປະຈຳໂຕແບບນີ້ນະ. ແຕ່ກໍຈັກແຫຼະເນາະ ບາງເທື່ອມີຄົນໃຈບຸນເພິ່ນຮັບໄປເປັນ ລປພ ວ່າເປັນຍາມໃຫ້ເພິ່ນ. ຄືຄວາມໝາຍຂອງເຮົາ ເຮົາຍັງບໍ່ຢາກຫາຕອນນີ້ ຍ້ອນວ່າສົມມຸດເຮົາຫາໄດ້ປຶບແມ່ນບໍ່ ເພິ່ນຕ້ອງໃຫ້ອັນໄປເລີຍ. ບາດນີ້ສົມມຸດວ່າເຈົ້າຍັງບໍ່ໄດ້ບອກອ້າຍຕຽງເດ້ ບາດນີ້ສົມມຸດວ່າເຮົາຫາໄດ້ແລ້ວເຈົ້າຍັງບໍ່ພາໄປ ບາດນີ້ມັນຊິເສຍອີກ. ສົມມຸດວ່າເພິ່ນຢາກໄດ້ຄົນງານດຽວນີ້ດຽວນີ້ຫັ້ນນະ ແມ່ນບໍ່ລະ? ກໍບໍ່ແມ່ນ. ມີແວວຊິໄດ້ຢູ່ເນາະ. ແຕ່ວ່າເຮົາຢາກຖ້າຟັງຈາກ ໃຫ້ເຈົ້າຖາມທາງອ້າຍຕຽງເພິ່ນກ່ອນວ່າເພິ່ນຊິວ່າແນວໃດຫັ້ນນະ. ສ່ວນລາວຫາໄດ້ງານໄດ້ພຸ້ນ ອັນລາວບໍ່ໃຫ້ເຈົ້າໄປກໍຄືເກົ່າຫັ້ນແຫຼະ ມັນກໍເສຍອີກບາດນີ້ ຜູ້ເຮົາໄປຫາໃຫ້ນີ້ ມັນແມ່ນລະຢ່າງໃດເນາະ. ໄວ້ກ່ອນເນາະ. ແມ່ນ ໃຈເຢັນໆ ໄດ້ເຮັດຢູ່ດອກ ຄະແນນວ່າອັນນັ້ນ ມັນຫາກມີ. ເບິ່ງໄປກ່ອນ ໃຫ້ເຮືອນໃຫ້ຊານແລ້ວກ່ອນ. FC ຫຼາຍຄົນເພິ່ນກໍວ່າບໍ່ຢາກໃຫ້ໄປເຮັດຫັ້ນແຫຼະພີ່ນ້ອງເນາະ ຫຼາຍຄົນກໍ ມີວຽກມີງານກໍແນະນຳມາເດີ ໃຈ ທັງຫຼາຍທຸກທ່ານ ແນະນຳມາແດ່. ໂດຍ ຢາກເຮັດຫັ້ນແຫຼະວຽກນີ້ ບໍ່ຢາກຢູ່ຊື່ໆ. ຢາກທຳມາຫາກິນນີ້ແຫຼະ ບໍ່ໄດ້ລ້ຽງປາກລ້ຽງທ້ອງນີ້ແຫຼະ. ເຂົ້າໃຈຢູ່ ບໍ່ໄດ້ຄິດຫຍັງດອກ ບໍ່ໄດ້ມີຫຍັງດອກ ຢາກໄປຫາລ້ຽງປາກລ້ຽງທ້ອງ. ຄັນ FC ວ່າແຕ່ກີ້ຄືບໍ່ໄປ ແຕ່ກີ້ຜູ້ຂ້າກໍສູ້ມາທັງຊີວິດໄດ້. ເຈົ້າເຂົ້າໄປອ່ານເຫັນຄອມເມັນຈັ່ງບໍ່? ໂດຍ ແຕ່ເພິ່ນຖາມວ່າແຕ່ກີ້ຄືບໍ່ໄປເຮັດງານ ແຕ່ກີ້ຄືບໍ່ຢາກໄປວ່າຊັ້ນ ແຕ່ກີ້ຄືບໍ່ຢາກໄປວ່າ ແຕ່ເຂົາບໍ່ທັນໄດ້ເຮັດເຮືອນເຮັດຊານ. ແມ່ນຢູ່ດອກ ເຮັດເຮືອນເຮັດຊານແລ້ວເຮົາກໍຢາກຢູ່ແຫຼະເນາະ ແຕ່ວ່າປາກທ້ອງມັນຕ້ອງກິນຫັ້ນນະ. ໂດຍ ເຮົາຊິຫວັງເພິ່ງຜູ້ໃຫຍ່ກໍສາທຸບຸນ ສາທຸບຸນ ຫຼືປະມາດຍາດຄຸນຜູ້ຫຼັກຜູ້ໃຫຍ່. ເຮົາກໍຍັງພໍຫາໄດ້ ກໍຢາກໄປຫາດ້ວຍຕົວເອງ ຄັນວ່າຈຳເປັນອີ່ຫຼີກໍຊື່ໆ. ໂດຍ ກໍຢູ່ຫັ້ນແຫຼະ ກໍເພິ່ງຜູ້ໃຫຍ່ຄືເກົ່າຫັ້ນແຫຼະ ບໍ່ໄດ້ວ່າຫຼືປະມາດຍາດຄຸນຜູ້ຫຼັກຜູ້ໃຫຍ່ດອກ. ໂດຍ ບໍ່ແມ່ນຊິວ່າໄດ້ເຮືອນໄດ້ຊານແລ້ວຢາກໄປວ່າຊັ້ນ ບໍ່ແມ່ນ. ຄືວ່າມັນຕ້ອງມີປາກມີທ້ອງຫັ້ນນະ ຄົນເຮົາ. ໂດຍ ເນາະ ບໍ່ໃຊ່ເນາະ. ແມ່ນໆ ແມ່ນຢູ່ ຄື ຄັນວ່າຂັດກັບຄວາມຄິດຂອງ FC ຫຼືວ່າຜູ້ໃຫຍ່ທຸກທ່ານ ກໍຂໍໂທດຂໍອະໄພເດີ. ມັນເປັນຄວາມຄິດຂອງຜູ້ຂ້າດອກອັນນີ້ ແຕ່ວ່າຢາກໄປເຮັດວຽກແຮງ ຢາກໄປເຮັດວຽກແຮງ. ໂອ້ ຄັນວ່າເຝົ້າຢູ່ໝ່ອງໃດແລ້ວໃຫ້ຢູ່ໃນຫັ້ນໂລດແຮງດີ. ຢູ່ກັບທີ່ກິນກັບບ່ອນເນາະ. ໂດຍ ຢູ່ຫັ້ນຕະຫຼອດເລີຍກໍໄດ້ນະ ຢູ່ຫັ້ນຕະຫຼອດເລີຍວ່າຊັ້ນ. ໂດຍ ກໍໄດ້. ເຮົາຟັງເບິ່ງທາງອ້າຍຕຽງ ແລ້ວຈັກເພິ່ນມາມື້ໃດ ເຈົ້າກໍຖາມເພິ່ນ ຄືວ່າແຊັດໄປຖາມເພິ່ນເຮີ້ຍ ຄືບໍ່ແຊັດໄປຖາມເພິ່ນ ບໍ່ຄືແລ້ວເນາະ ຖ້າເພິ່ນມາ ຫາເພິ່ນມາກ່ອນ. ຕາມຜູ້ຂ້າຄິດເບິ່ງແລ້ວ ບໍ່ຕຽງເພິ່ນຄືຊິບໍ່ຫ້າມ. ບໍ່ຫ້າມ ເພາະວ່າເພິ່ນສະໜັບສະໜູນຢູ່ແລ້ວ ຄົນທີ່ທຳມາຫາກິນ. ໂດຍ ຫ້າມບໍ່ຫ້າມກະເຮົາກໍບໍ່ຮູ້ໂຕນີ້ ຢາກໃຫ້ອັນເຈົ້າຖາມກັບເພິ່ນ ໃຫ້ເພິ່ນຕອບ ຢືນຢັນຈາກປາກເພິ່ນເອງຫັ້ນນະ ເຮົາຈັ່ງຊິ ແຕ່ວ່າໄປກໍບໍ່ແມ່ນຊິບໍ່ຜ່ານບໍ່ຕຽງ ກໍລໍຜ່ານບໍ່ຕຽງຄືເກົ່າຫັ້ນລະ. ໂດຍ ເຂົ້າໃຈ ແຕ່ຢາກຫາໄວ້ກ່ອນຫັ້ນນະ. ດຽວຫາເບິ່ງ ຄັນແນວວ່ານັ້ນ ດຽວຊິຫາໃຫ້ດອກ. ຊິເວົ້າຫຍັງພີ່ນ້ອງ ລືມແລ້ວທີນີ້ເນາະ ລືມງ່າຍຊະເດ້. ເຮັດກໍຈະເຮັດເນາະ ໃຈເຢັນໆ ໃຫ້ເຮັດດອກ. ຄືນ້ອງບໍ່ໃສ່ກໍເຂົ້າໃຈວ່າທາງລູກງານນີ້ເພິ່ນບໍ່ຢາກຢູ່ຊື່ ຢາກຫາເງິນໃຊ້ເອງເນາະ. ໂດຍ ເພາະມັນຍັງຫາໄດ້ ປາກທ້ອງນີ້ແຫຼະ ບໍ່ໃຊ່. ພໍໄດ້ຊື້ເຂົ້າຊື້ນ້ຳກິນ ບໍ່ໄດ້ຫວັງລ່ຳຫວັງລວຍແມ່ນຫຍັງດອກ. ໂດຍ ພໍໄດ້ລ້ຽງຊີວິດຕົວເອງໄປວັນໆ ເປັນມື້ໆນີ້. ພໍໄດ້ຊື້ເຂົ້າກະໂປກະປ໋ອງກິນຫັ້ນນະ. ໂດຍ ເວົ້າອັນນ່າພີ່ນ້ອງເນາະ ຄືຜູ້ຫຼັກຜູ້ໃຫຍ່ນີ້ກໍບໍ່ແມ່ນວ່າເພິ່ນຊິຊ່ອຍເຮົາຕະຫຼອດຊີວິດເນາະ. ໂດຍ ກໍວ່າເພິ່ນໃຫ້ ສົມມຸດວ່າ ເພິ່ນຊອກຊ່ອຍເດ້ ບັດນີ້ເຮົາຊິຫາຊິກິນຫັ້ນນະ. ຊ່ວງເພິ່ນຊ່ອຍນີ້ເຮົາກໍຢາກມີເງິນເກັບໄວ້ ຊ່ອຍກໍສາທຸ ເພິ່ນຊ່ອຍທຸກເດືອນກໍ ໂດຍ ເພິ່ນຊ່ອຍກໍສາທຸ ເພິ່ນຊ່ອຍຕະຫຼອດກໍສາທຸ. ໂດຍ ຄືນຳຫຼາຍ ແຕ່ວ່າເຮົາກໍຢາກດີ້ນລົນແດ່ຫັ້ນນະ ບໍ່ຢາກຢູ່ຊື່ໆຫັ້ນນະ. ອັນນີ້ຄືສົມມຸດເນາະ ສົມມຸດວ່າອັນມີຜູ້ໃຫຍ່ເພິ່ນບໍ່ຢາກໃຫ້ເຈົ້າເຮັດວຽກນີ້ ເພິ່ນຢາກໃຫ້ເຈົ້າຢູ່ຊື່ໆ ແລ້ວເພິ່ນຊິລ້ຽງເຈົ້າຕະຫຼອດນີ້ ເຈົ້າຊິຢູ່ບໍ່? ບໍ່ໃຫ້ເຮັດຫຍັງ ໃຫ້ຢູ່ແຕ່ເຮືອນແຕ່ຊານນີ້ ແມ່ນ ເພິ່ນຊິລ້ຽງຄືເຂົ້ານ້ຳນີ້ ແຕ່ເດືອນເພິ່ນຊິຝາກເງິນມາໃຫ້ຊື້ແຕ່ລະເດືອນຫັ້ນນະ ຢູ່ບໍ່? ກໍຍັງຢາກສູ້ຢູ່ນະ ບໍ່ ເພາະມີໄດ້ເຄສຈັ່ງຊີ້ເນາະ ຄືນ້ອງບັດໄຊກໍເຄີຍໄປຖາມ ບາງຄົນຜູ້ໃຫຍ່ເພິ່ນວ່າເພິ່ນບໍ່ຢາກໃຫ້ເຮັດຫຍັງ ເພາະວ່າຫຼາຍຄົນທີ່ນ້ອງບັດໄຊ ມີຄອມເມັນເພິ່ນບອກວ່າ ແມ່ນ ປູກພິກ ປູກເຂືອ ປູກພິກມະເຂືອນີ້ ນີ້ກໍໄກ່ເດ້ ປູກໄກ່ ໄກ່ມັນກໍຕໍ່ກິນດອກຄືເກົ່າ. ແມ່ນຢູ່ ເຮົາກໍຊິຖາມເຈົ້າຢູ່ FC ຫຼາຍຄົນກໍແນະນຳມາເນາະ ຢາກໃຫ້ປູກຜັກປູກຫຍ້າ ປູກນັ້ນປູກນີ້. ປູກຫຍ້າ ຖ້າເຮົາປູກຜັກປູກຫຍ້າ ເຮົາກໍຕ້ອງເຮັດຮົ້ວເຮັດສວນແມ່ນບໍ່? ໂດຍ ເຮັດກັນໄກ່ມັນ ແລ້ວໄກ່ເພິ່ນຊິໄປຢູ່ໃສລະບັດນີ້? ຕໍ່ໄປນີ້ເຮັດຮົ້ວແລ້ວກໍກັນບໍລິເວນໄກ່ເພິ່ນຢູ່ໃນນີ້ແລ້ວ ເຮົາຊິໄປກັນເຮັດສວນອີກບັດນີ້. ແມ່ນ ແມ່ນ ແມ່ນຢູ່ໂຕນີ້ກໍເນາະ. ປູກຜັກກໍບໍ່ໄດ້ອີກ ໄກ່ຫຼາຍ. ແມ່ນ ໄກ່ຫົດ ເວົ້າງ່າຍໆກໍມັນບໍ່ມີບ່ອນຢູ່. ຜັກດອກຫຍ້າມັນກໍຕໍ່ກິນ ໝົດແລ້ວ. ປູກກໍບໍ່ໄດ້ອີກເນາະ. ໃຫ້ FC ເຫັນໃຈຜູ້ຂ້ານຳແດ່ເດີ ນີ້ກໍໄດ້. ໂດຍ. ຄັນຖ້າວ່າເຮົາປູກ ເຮົາກໍຕ້ອງໄດ້ເຮັດຮົ້ວເຮັດແຄແມ່ນບໍ່? ແມ່ນ ໆ ໄກ່ກໍຊິເຫຼືອແຕ່ລ້າງເຮືອນນີ້ແຫຼະ. ມີແຕ່ຊິອ້ອມໄວ້ຢູ່ໃນຫັ້ນແຫຼະເນາະ. ໂດຍ. ມັນໂພດບໍ່ເປັນຢູ່ອີກບາດນີ້ໃນອັນນັ້ນ ຄືຕະຫຼອກຕະຫຼາງເຮົາກໍຢາກເຂົ້ານັ່ງຫຼິ້ນ. ເຮືອນມັນກໍເລີຍ ໄປເບິ່ງ ໄປເບິ່ງ ໄປເບິ່ງບໍ່? ໄປເບິ່ງປູກນີ້ກໍໄດ້ ມັນກໍບໍ່ພໍໄດ້ກິນ ບໍ່ພໍ. ໂຕທີ່ວ່າປູກຫະ? ໂດຍ. ແຕ່ມັນໄກຍ້ອນນັ້ນນີ້ແຫຼະ. ເບິ່ງໄກໆ ກໍຢູ່ຈຳຫຍັບຢູ່. ມັນເປັນດອກຂາວໆ ຂຶ້ນມານີ້ ມັນກໍບໍ່ພໍເປັນໝາກຍ້ອນນີ້. ໄກ່ກະຈິກ ໄກ່ກະຕອດ ເຮົາກໍຫ້າມບໍ່ໄດ້ ມັນເດ້ນີ້ ໄກ່ຈິກບໍ່ໄດ້ເດ້ນີ້ໝາກນີ້. ຕົວຢ່າງໝາກເຜັດເນາະ. ໂດຍ. ປູກໝາກເຜັດຍັງປູກບໍ່ໄດ້ເນາະ. ເຫຼືອແຕ່ຄວັນນີ້ ໄກ່ຈິກໄປໄດ້ນີ້ນະ. ມັນເປັນແບບຊີ້ແຫຼະ ເຮົາຕ້ອງໄດ້ເຮັດຮົ້ວເຮັດແຄໃສ່ຄັກແນ່. ແຕ່ບັດນີ້ໄກ່ມັນຊິໄປຫາກິນຢູ່ໃສລະບັດນີ້ ທີ່ມັນແຮງແຄບ. ອັນນີ້ກໍຝາກ FC ເພິ່ນພິຈາລະນານຳແດ່ເດີ. ໂດຍ. ພໍເປັນດອກຂາວໆ ຂຶ້ນມາ ໄກ່ມັນກໍຕອດແລ້ວ. ວ່າງ່າຍກໍປູກບໍ່ໄດ້ເນາະ ຜັກແຮງອັນບໍ່ໄດ້ເລີຍ ຜັກເນາະ. ໄກ່ມັນກໍຊາແລ້ວ. ເຮົາກໍຕ້ອງໄດ້ເຮັດຮົ້ວເຮັດແຄ. ຂະໜາດໝາກເຜັດນີ້ນະພີ່ນ້ອງ ເບິ່ງໝາກເຜັດນີ້ກໍຍັງປູກ ມັນຍັງກິນເບິດ. ເຫຼືອແຕ່ຄວັນ. ເຫຼືອແຕ່ຕົ້ນມັນຫັ້ນແຫຼະເນາະ ມັນບໍ່ກິນ. ເຫຼືອແຕ່ຄວັນ. ພໍມັນເປັນດອກຂາວໆ ນີ້ມັນກໍມາຈິກກິນແລ້ວໄກ່. ໂດຍ. ຄັນເຮົາເຮັດຮົ້ວອາກັນ ບັດນີ້ເຮົາເຮັດຮົ້ວກັນນີ້ພໍສ່ຳນີ້ເນາະ ພໍສ່ຳນີ້. ໄກ່ມັນກະກັນໄດ້ຢູ່ດອກ ແຕ່ວ່າໄກ່ນີ້ ຕົວມັນບິນເຂົ້າມັນກະບິນ. ໂດຍ. ເລື່ອງກະເຮັດຮົ້ວກັນນະ ມັນກັນບໍ່ໄດ້ດອກພີ່ນ້ອງເນາະ ກັນໄດ້ແຕ່ວ່າມັນບໍ່ດົນເນາະ. ໂດຍ. ເວົ້າງ່າຍກໍຍົກຕົວຢ່າງ ສົມມຸດວ່າເຮົາເຮັດເຮືອນກັນໂຈນຊະແບບນີ້. ໂດຍ. ເຮັດເຮືອນກັນໂຈນນີ້ມັນເຮັດ ມັນບໍ່ມີຫຍັງຢູ່ດອກ ຄັນແນວວ່າຢາກຂີ້ລັກເນາະ. ອັນນີ້ກໍຄືກັນແຫຼະພີ່ນ້ອງເອີຍ. ເຮົາເຮັດກັນກັບມັນກໍ ເຮັດຮົ້ວເຮັດສວນ ເຮົາເຮັດສວນ ເຮົາກໍຕ້ອງໄດ້ເຮັດຮົ້ວປະມານນີ້ເນາະ. ຮົ້ວປະມານນີ້. ໂອ້ ຄັນແນວວ່າເຮັດພໍແບບມັນໄດ້ຂາຍນີ້ ອັນນີ້ພໍໄດ້ຂາຍເຕັມທີ່ຫັ້ນແຫຼະ. ລ້ຽງປາກລ້ຽງທ້ອງເລີຍແຫຼະ ຄັນວ່າເຮັດເນາະ. ມັນກໍຕ້ອງພີ້ແຫຼະພີ່ນ້ອງເອີຍ ເວົ້າງ່າຍຄືເກືອບເບິດເດີ່ນພຸ້ນແຫຼະເນາະ. ເວົ້າງ່າຍສົມມຸດວ່ານີ້ ໂດຍ. ຍາວໄປພີ້ເລີຍພີ່ນ້ອງເອີຍ. ຜູ້ຂ້າກໍຄິດຢູ່ດອກ ແຕ່ວ່າມັນກະເປັນໄປໄດ້ຍາກຫັ້ນນະ ເພາະວ່າ ໂດຍ ມັນສັດ ຕົວຢ່າງຄືໄກ່ນີ້ແຫຼະ ຕົວສະກັດຮົ້ວສວນເລີຍແຫຼະຕົວນີ້. ແຕ່ໜ້ານີ້ເຮົາກໍປູກຝັງບໍ່ໄດ້ ຄືວ່າແຫຼະ ຜັກຫຍ້າມັນກໍເນົ່າເບິດ. ໂດຍ. ໜ້າຝົນເນາະ ຊ່ວງນີ້ນີ້ດຳນາເນາະ. ໂດຍ. ລະດູເຮັດນາເຮັດໄຮ່ພີ່ນ້ອງເອີຍ. ອີກຢ່າງໜຶ່ງທີ່ທາງເຮົາມັນກໍຍັງບໍ່ສົມບູນ. ມັນເປັນຄືດັ່ງເຫັນນີ້ແຫຼະ. ໂດຍ. ແຄ່ວ່າໄດ້ອີກຈັກສອງໄຮ່ເນາະ ອອກໄປອີກນີ້. ບໍ່ແມ່ນ ທີ່ເຮົາຊິປູກນີ້ນະ ດິນມັນກໍຍັງບໍ່ສົມບູນຫັ້ນນະ. ໂດຍ ໂດຍ ເຂົ້າໃຈ ວ່ານີ້ຄືສົມມຸດວ່າມີດິນກວ້າງກວ່ານີ້ຫັ້ນນະເນາະ. ໂດຍ. ອີກຈັກສອງໄຮ່ນານີ້ພີ່ນ້ອງ ປູກໂດຍສະເພາະຕອນນັ້ນເຮັດຮົ້ວອ້ອມໄກ່. ຮົ້ວອ້ອມໄກ່ເລີຍ. ແມ່ນ ເຮັດຄັກໆເລີຍ ກໍຄືຊິໄດ້ຄັນແບບນັ້ນຫັ້ນນະ. ແຕ່ວ່າໂຕນີ້ກໍເຮົາກໍຂັງໄກ່ໄວ້ ບໍ່ໃຫ້ໄກ່ອອກແຕ່ເດີ່ນນີ້ຫັ້ນນະເນາະ. ໂດຍ. ເລື່ອງປູກເລື່ອງຝັງນີ້ກໍຄິດຢູ່ບໍ່ເນາະ? ບໍ່ໄດ້ຄິດຢູ່ ຢາກເຮັດຫັ້ນແຫຼະ. ແຕ່ວ່າມັນເຮັດບໍ່ໄດ້ຕິ? ກໍຄືຊິໄດ້ຍ່າງຢູ່ແດດໆ ຊາກະກຽມ. ກໍຄືພາໄປເບິ່ງມື້ກີ້ນະ ມີແຕ່ຕົ້ນບໍ່ມີດອກ. ໂດຍ. ພໍຈໍຂຶ້ນມາແຕກດອກຂາວໆ ໄກ່ກໍຕອດໄປແລ້ວ. ຈັກຊິເຮັດແນວໃດເນາະ. ແມ່ນຢູ່ພີ່ນ້ອງເອີຍ ບາງຄົນເພິ່ນ ຫຼາຍຄົນຢູ່ເພິ່ນວ່າຢາກໃຫ້ປູກຜັກປູກຫຍ້າຫະ ແຕ່ກໍຕ້ອງ ລະດູນີ້ມັນກໍບໍ່ແມ່ນລະດູປູກຜັກປູກຫຍ້າ. ແມ່ນໆ ປູກກໍບໍ່ໄດ້ຊ່ວງນີ້ເນາະ. ລະດູດົງນາ ລະດູ ນອກຈາກວ່າມັນມີຢູ່ສອງທາງເນາະ ໜຶ່ງ ນອກຈາກວ່າລາວຂາຍໄກ່ລາວເບິດ ແລະ ແມ່ນ ອັນຕັ້ງໜ້າຕັ້ງຕາເຮັດປູກພອກປູກຜັກເນາະ. ໂດຍ. ແນວນັ້ນລະຊິໄດ້ພີ່ນ້ອງເອີຍ. ຄັນວ່າເພິ່ນລ້ຽງໄກ່ຢູ່ແບບຊີ້ມັນກໍປູກບໍ່ໄດ້ຄື ແມ່ນໆ. ກັບອີກເລື່ອງໜຶ່ງ FC ເພິ່ນວ່າ ຄືວ່າເຫັນໝາຂຶ້ນເທິງເຮືອນບໍ່? ແມ່ນ. ຂຶ້ນຕະຫຼອດບໍ່ເຮືອນນີ້ ໝານີ້? ຂຶ້ນຕະຫຼອດ. ອໍ ກໍຫ້າມບໍ່ໄດ້ອີກ ອັນນີ້ກໍໄດ້ ຫ້າມມັນຜິດກັນໂລດ. ຫ້າມເອື້ອຍບໍ່ໄດ້. ສຸດແຕ່ບໍ່ຢາກໃຫ້ຂຶ້ນແຫຼະ ແຕ່ວ່າມັນກະຂັດລາວບໍ່ໄດ້ຫັ້ນນະ. ອໍ ກໍຄື FC ເພິ່ນຮູ້ຫັ້ນແຫຼະ. ລາວເປັນຄົນຮັກໝາຮັກແມວເນາະ. ໂດຍ. ເຮົາບໍ່ເຫັນເດ້ FC ເພິ່ນສັງເກດເຫັນເນາະວ່າໝາຂຶ້ນເທິງໂລດເທິງເຮືອນ ເຮົາຄືບໍ່ເຫັນ ເຮົາເວົ້າອີ່ຫຼີໃດ໋ FC ເພິ່ນຢູ່ໃນຄລິບ ເພິ່ນເຫັນເສີຍເນາະ. ໂອ້ຍ FC ເພິ່ນໄວຕາໄວ ເພິ່ນເບິ່ງ ເພິ່ນຍັງສັງເກດຄັກເນາະ ເພິ່ນສັງເກດເຮົາ. ຫຼາຍຄລິບຢູ່ເພິ່ນເມັ້ນມາ ແຕ່ນ້ອງວັດໄຊບໍ່ໄດ້ຕອບ ບໍ່ໄດ້ນະ ລືມພີ່ນ້ອງເອີຍ. ຄືມື້ເຊົ້າ ຄລິບມື້ເຊົ້ານີ້ກໍເພິ່ນວ່າ ໂອ້ຍ ເພິ່ນວ່າ ອຸກອາດບໍ່ ອັນນະບໍ່ ຄືໃຫ້ໝາຂຶ້ນເທິງເຮືອນເທິງຊານ ເພິ່ນວ່າ. ບາງເທື່ອກໍປິດປະຕູໄວ້ຢູ່. ຂຶ້ນໄປແລ້ວມັນກໍລົງ ມັນເຂົ້າບໍ່ໄດ້. ຂຶ້ນຮອດແຕ່ຫົວຄັນໄດທາງໜ້າ. ໂດຍ. ແຕ່ວ່າຫ້າມບໍ່ໄດ້ຕິ? ບໍ່ໄດ້. ຕ້ອງເຂົ້າໃຈນຳຕົວເອງເນາະ. ມັນຂຶ້ນ ມັນບໍ່ໄດ້ໄປຢູ່ ນອນຢູ່ບ່ອນຢູ່ວ່ານອນຕິ ມັນຂຶ້ນ? ບໍ່ ມັນນອນຢູ່ຫົວກະໄດ. ອັນຕະລາຍເດ້ພີ່ນ້ອງເນາະ ໝານີ້ກໍຄະແນນວ່າຫ່າງໄດ້ນີ້ດີເນາະ. ໂດຍ. ມັນເປັນສັດແລ້ວມັນແບບວ່າມີເບິດທຸກຢ່າງຫັ້ນແຫຼະເນາະ. ໂດຍ. ແມ່ນພະຍາດນັ້ນນີ້ພີ່ນ້ອງເອີຍ. ຄືວ່າຊິໄດ້ ບໍ່ແມ່ນໝາຜູ້ຂາຍນີ້ ໝາຂາຍຈາກບ້ານນີ້. ແຕ່ວ່າມາຢູ່ນີ້ ມາຢູ່ນີ້. ຍ່າງເລາະໄປ. ມັນຫຼີກລ່ຽງບໍ່ໄດ້ພີ່ນ້ອງເອີຍເນາະ. ຈະເຮັດແນວໃດ? ເວົ້າຫຼາຍກໍເວົ້າບໍ່ໄດ້. ເວົ້າຫຼາຍກໍຜິດກັນ. ຄື FC ຮູ້ຫັ້ນແຫຼະພີ່ນ້ອງເນາະ ຄືລຸງອາດເພິ່ນກະເບິ່ງ ເພິ່ນເບິ່ງກະເບິ່ງອອກຢູ່ແລ້ວເນາະວ່າເພິ່ນເປັນຄົນແນວໃດ. FC ເພິ່ນຄອມເມັນມາຫັ້ນຖືກເບິດ. ຂ້າເວົ້າໄດ້ສ່ຳນີ້ຖືກເບິດ. ໂດຍ ໂດຍ. ແຕ່ວ່າມາອີກເດ້ ມາທີ່ທາງບ້ານ. ໝາຫຼາຍເພິ່ນວ່າເນາະ. ຄືໝາລາວຫຼັກໆນີ້ຈັກໂຕໝາລາວນີ້? ສີ່ໂຕ. ສີ່ໂຕ. ຫາເປັນໂຕນ້ອຍ. ອໍ ຫ້າໂຕຊະ ເວົ້າງ່າຍກະເນາະ. ໂດຍ. ໝາຫ້າໂຕ. ແມ່ນເບິດບໍ່ໂຕນີ້ນີ້? ນີ້ແມ່ນອັນນີ້. ໂຕດຳບໍ່ແມ່ນ. ຕີມັນໂລດ ລຸງອາດ ມັນມາເດ້ ໄລ່ມັນເມືອໂລດ ມັນຈັ່ງບໍ່ມາ. ມັນກໍມາຄືເກົ່າ ມັນມີແຕ່ໝາແມ່ຢູ່ນີ້. ມັນມີແຕ່ໝາແມ່. ຕີກໍບໍ່ກ້າຕີເລີຍ. ໄລ່ມັນເມືອແລ້ວເນາະ. ເອີຍ ຂ້ານີ້ຫ່ວງແຕ່ບລັອກນີ້ແຫຼະ ດຽວນີ້ເປັນຫ່ວງບລັອກນີ້ແຫຼະ. ຊິແກ້ໄຂວິທີໃດ. ຍ້າຍໄປໄວ້ຢູ່ໃສ? ຮະ? ບໍ່ ບລັອກນີ້ຊິຍ້າຍໄປໄວ້ຢູ່ໃສ? ບໍ່ໃຫ້ຖືກ. ນັ້ນແຫຼະ ເຮົາກໍຍັງວ່າ ຄັນທາງທີ່ດີເຮົາຄິດວ່າໄວ້ຢູ່ນີ້ ໄວ້ຢູ່ບ່ອນໃກ້ນີ້ ຄວາມຄິດຫາໄວ້ແທນ. ມັນກໍຊິ ໂອ້ໂຫ ມັນກໍຊິຮັ່ງຄືເກົ່າຫັ້ນແຫຼະນະ. ຫຶ? ຖົມຂຶ້ນ ຖົມສູງກວ່າໝູ່. ຖົມຂຶ້ນສູງກວ່າໝູ່ເຮີ້ຍ. ເສຍດາຍແຫຼະ ຜູ້ໃຫຍ່ເພິ່ນຊື້ໃຫ້. ຂ້າກໍສຸດປັນຍາເດີ ຜູ້ໃຫຍ່ເດີ ສຸດປັນຍາຢາກຮັກສົມຮັກສາ ແຕ່ຮັກສາບໍ່ໄດ້ ມັນພື້ນທີ່ມັນບໍ່ໃຫ້. ໂດຍ. ກໍຊິພະຍາຍາມຫາວິທີຢູ່. ກໍຢ້ານແມ່ນໝ່ອງນ້ອງພັດໄຊເວົ້ານີ້ແຫຼະ ຈະຢູ່ໃນນີ້ແຫຼະ ເອົາໝ່ອງຕະໂຄນນີ້ອອກ. ໂດຍ. ຄືວ່າພຸ້ນບໍ່? ເຮົາສ່ວນດິນລົງເບິດແລ້ວ ເອົາໄປພຸ້ນບໍ່? ເອົາໄປແຈນັ້ນ? ຊິສ່ວນເບິດນ້ອງພັດໄຊ. ຮະ? ແຊ່ນ້ຳເປັນປີເນາະ. ຝົນກໍຈໍໄປອີກເດ ຊິຕົກອີກເດ ເນາະ. ຈັກຊິໄດ້ສ່ວນຫຼືບໍ່ຕິ? ໂດຍ. ໝ່ອງນີ້ແຫຼະວ່າສົມບູນ. ຕັ້ງແລ້ວເອົານີ້ອອກ ເອົາຕົວນີ້ອອກ ເອົາຄ້ອນເອົາຫຍັງອອກ ແລ້ວເອົາບລັອກມາໃສ່ບ່ອນນີ້ ເສົາກໍຍໍມາຕັ້ງນີ້ ເຮົາວ່າເສົານີ້ເອົາຂຶ້ນມາແຕ່ນ້ຳ. ເສົາເພິ່ນວ່າແຊ່ນ້ຳກໍໄດ້. ແຊ່ນ້ຳເລີຍບໍ່? ຖືກນ້ຳແຂງໆ ວ່າຊັ້ນເພິ່ນວ່າ. ເອີ ແນວນັ້ນກໍໄດ້ຊະ. ແຕ່ບລັອກນີ້ແຫຼະ ຢາກເກັບຮັກສາບລັອກນີ້ແຫຼະ ຜູ້ໃຫຍ່ເພິ່ນຊື້ໃຫ້ແລ້ວ. ເອີ ໂອ້ ຄັນວ່າຊື້ເອງນີ້ກໍເບິດຫັ້ນນະ ບໍ່ໄດ້ຖືກໆເດ້ພີ່ນ້ອງເນາະ 2-3 ລ້ານພຸ້ນຈັກ. ກ້ອນລະ 3,500 ນະ 3,500 800 ກ້ອນ 3 ລ້ານປາຍ 4 ລ້ານພຸ້ນບໍ່ຈັກ ຄັນຊິບໍ່ກວ່າເນາະ. ເອົາ 3 ຄູນ 8 ເບິ່ງດູແຫຼະ. ສາມແປດ 24 2 ລ້ານ 4 2 ລ້ານ 4 ເອົາຫ້າຄູນແປດເບິ່ງດູບັດນີ້. ຮະ? ເອົາຫ້າຄູນແປດເບິ່ງດູ. ຫ້າແປດ 40 ເກືອບ 3 ລ້ານ ນະ. 3 ລ້ານປາຍ. ຄັນວ່າເຮັດວຽກນີ້ກໍເງິນເດືອນເດືອນໜຶ່ງຈັກຊິຊື້ໄດ້ຫຼືບໍ່? ໂອ້ຍ ຄືທຽບໃສ່ເງິນເດືອນວ່າ ພີ່ນ້ອງເນາະ. ມັນມີຄ່າ ມັນມີຄ່າຕໍ່ຈິດຕໍ່ໃຈບໍ່? ເພາະສົມມຸດຊື່ໆ ສົມມຸດວ່າເງິນເດືອນນີ້ກະ ຂອງຜູ້ໃຫຍ່ເພິ່ນຊື້ມາໃຫ້ແລ້ວ ເຮົາກໍຢາກເກັບຮັກສົມຮັກສາ ມັນມີຄ່າຕໍ່ ແມ່ນ ໆ ຕໍ່ຊີວິດເຮົາຫັ້ນນະ. ໂດຍ ມັນມີຄ່າຕໍ່ຄວາມຮູ້ສຶກ. ໂດຍ ແຕ່ກໍຜູ້ຂ້າກໍສຸດປັນຍາຊິຮັກສົມຮັກສາ ຈັກຊິຮັກສາແບບໃດ ຈັກເອົາຂຶ້ນມາຈາກນ້ຳຢູ່ ຜູ້ໃຫຍ່ເອີຍ. ມັນມີຄ່າມະຫາສານ. ໂດຍ ມີຄ່າກວ່າເງິນອີກ ສິ່ງທີ່ເພິ່ນຊື້ໃຫ້. ບໍ່ແມ່ນລູກເຕົ້າຫຼານເຫຼນເພິ່ນ ເພິ່ນຍັງຊື້ໃຫ້ຫັ້ນນະ ຄິດຈັ່ງຊັ້ນນະ. ເພິ່ນຍັງສ້າງບ້ານສ້າງເຮືອນໃຫ້ ເຮົາຊິມີຄ່າແຄ່ຕີເປັນເງິນມັນບໍ່ໄດ້ ແມ່ນບໍ່ ບໍ່ໃຈ? ໂດຍ ເພາະວ່າເຮົາເວົ້າສົມມຸດວ່າ ຄະແນນວ່າອັນຄົນທີ່ແບບວ່າມະນຸດເງິນເດືອນຫັ້ນນະ ເງິນເດືອນທັງເດືອນກໍຈັກຊິຊື້ໄດ້ຫຼືບໍ່ ບາງຄົນເນາະ. ໂດຍ ຄືນ້ອງປາໄຊນີ້ກໍ ໂອ້ຍ 2-3 ລ້ານເນາະ ຫາເງິນ 2-3 ເດືອນພຸ້ນຈັ່ງຊິຊື້ໄດ້ສ່ຳນັ້ນ. ເວົ້າອີ່ຫຼີໄດ໋ ຄັນວ່າຊ່ວງມັນຫາບໍ່ໄດ້ກໍບໍ່ໄດ້ອີ່ຫຼີໄດ໋. ມີບໍ່ຂອງກິນ? ບໍ່ມີ. ບໍ່ມີຊ້ຳ. ກິນເຂົ້າກັບໝູ່. ອໍ ເຮົາໄປຊື້ເຂົ້າມາຝາກພຸ້ນ ຂີ່ລົງມາຮອດພີ້ພຸ້ນ ລືມ ພ້າວນີ້ນະ ພ້າວເຂົາເອົາມານີ້ພຸ້ນ ລືມ ເຮັດຫຍັງກໍລືມ. ໃຄແຕ່ບໍ່ລືມໂທລະສັບຫຍັງວະ ຊັ້ນລະບໍ່ໄດ້ຖ່າຍຄລິບໃຫ້ FC ເບິ່ງ. ໄປເມືອເຮືອນໄປ ເມືອເຮືອນໄປເຮືອນມັນໄປ. ເອົາໆ ຊະພີ່ນ້ອງເນາະ ມີແຕ່ວ່າປະມານນີ້ແຫຼະຊະເນາະ ດຽວມື້ອື່ນຊິເຂົ້າມາຢ້ຽມໃໝ່ ດຽວຊື້ຂອງກິນເຂົ້າມາໃຫ້ເດີ. ໂດຍ ໄປເດີ. ໂອເຄ ໂອເຄຊະເນາະ ດຽວສູ້ໆຕໍ່ໄປ ທາງລຸງອາດກໍເດີ ບໍ່ຕ້ອງຄິດຫຍັງຫຼາຍດອກ ອັນໃດທີ່ມັນບໍ່ດີກໍບໍ່ຕ້ອງຄິດເນາະ ຄືຮູ້ຫັ້ນແຫຼະ. ໂດຍ FC ບາງຄົນເພິ່ນຄອມເມັນກໍເຮົາກໍບໍ່ຕ້ອງໄປໃສ່ໃຈຫຼາຍ ອັນໃດທີ່ເພິ່ນເວົ້າມັນ ໂດຍ ບໍ່ດີ ເຮົາກໍບໍ່ຕ້ອງໄປໃສ່ໃຈເນາະ. ເອົາໆ ຊະ ມີແຕ່ວ່າສູ້ໆຕໍ່ໄປ ກັບກ່ອນເດີ ບັດນີ້ເດີ ໄປບູຊາຕໍ່ກ່ອນ. ໂດຍ ໂດຍ ຄ່ຳແລ້ວ. ເອົາ ສະບາຍດີເດີ. ສະບາຍດີເດີ FC ບ່າວໄຊເດີ. ໂດຍ ເດີ. ໂດຍ ໄປພີ່ນ້ອງເນາະ. ໂອ້ ຕາເວັນກໍຊິຕົກດິນແຫຼະ ນ້ອງປາໄຊຂໍກັບກ່ອນ ພີ່ນ້ອງເອີຍ ຊິເວົ້າ ໄປບູຊາອີກ ພີ່ນ້ອງ ໄປວຽກກ່ອນເນາະ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍເນາະ ໃຫ້ FC ພິຈາລະນາເອົານຳກັນ ພີ່ນ້ອງເນາະ. ທາງລຸງອາດເພິ່ນກໍມາເວົ້າອອກມາແບບກ່ອນ ເອົາ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳພໍ່ໆແມ່ໆ FC ຫຼາຍໆ ພີ່ນ້ອງເນາະ. ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈເດີ. ສຸດທ້າຍນີ້ ຂໍໃຫ້ທຸກຄົນຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ. ຂໍກ່າວຄຳວ່າສະບາຍດີ ສະບາຍດີ.